ຊິເມືອບ້ານແລ້ວຊິເຈົ້ານະ. ຮະ? ບ້ານຊິເລີ ບ້ານກອງຍ່າງນີ້ນະ. ທີ່ໄດ້ໂອກາດໄປສຳຜັດ ແຖວນີ້ບໍ່ມີແຄບໍ່? ແຄບໍ່ໄດ້ບໍ່? ມັນບໍ່ເຄີຍເຮັດຫຍັງຕິ? ແມ່ນ ມັນໄປກິນໄກ່ກິນເປັດ. ນີ້ແຫຼະທຸກຄົນ ມາຮອດແລ້ວເນາະ ບ້ານທ່າຄຳເຫຼືອງເນາະ. ໃຜກໍບໍ່ເອົາ ເຮີ ໃຜກໍບໍ່ເອົາທຸກຄົນເລີຍ. ອັນແຄນີ້ມັນບໍ່ໄດ້ເຂົ້າ ເຄີຍເຂົ້າບ້ານບໍ່ ນ້ຳຖ້ວມນີ້? ເຂົ້າຄືກັນ ເຂົ້າ ເຂົ້າຄືກັນ. ໂອ້ ບ້ານທ່າຄຳເຫຼືອງທຸກຄົນ ນ້ຳເປັນຕາຢ້ານ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍຢູ່ທີ່ເມືອງຊົນນະບູລີ ແຂວງສະຫວັນນະເຂດ ບ້ານໂນນສະຫວ່າງທຸກຄົນເນາະ. ເຮົາຊິໄປເບິ່ງນ້ຳຖ້ວມທີ່ບ້ານກອງຍ່າງນະທຸກຄົນເນາະ ຫຼືບ້ານກອງປະທຸມວັນ ເມືອງຊົນນະບູລີນະ. ຫ່າງໄກແຕ່ເທດສະບານເມືອງນີ້ກໍປະມານ 4 ກິໂລແມັດນະທຸກຄົນນະ ບໍ່ໄກປານໃດ. ແຕ່ວ່ານ້ຳນີ້ຈັກຊິລົງສ່ຳໃດແຫຼະ ຍິນຂ່າວວ່ານ້ຳລົງ ເຮົາກັບມາອີກຄັ້ງນະ ອັບເດດສະຖານະການນ້ຳຖ້ວມ. ມື້ກ່ອນນັ້ນຊາວບ້ານລຳບາກຫຼາຍທຸກຄົນເລີຍເນາະ. ດຽວເຮົາໄປຕິດຕາມຮັບຊົມນຳກັນ. ຄືວ່າແຫຼະ ໃຈກາງຂອງເມືອງຊົນນະບູລີຕ້ອງມີສັນຍະລັກເນາະ ຄືວ່າແຫຼະ ເຂດອະນຸລັກໂອ່ງມັງ ມັນມີໂອ່ງມັງທີ່ເພິ່ນອະນຸລັກໄວ້ໃນປ່າເນາະ ປ່າໂຄກເພິ່ນກໍວ່ານັ້ນໄວ້. ຖ້າມີໂດຣນມີຫຍັງ ເຮົາກໍສາມາດບິນໄປເບິ່ງໄດ້. ສ່ວນຫຼາຍຈະເດືອນ 6 ເດືອນ 7 ນີ້ແຫຼະ ຊ່ວງຍາມດຳນາທຸກຄົນ ອອກມາຫາຢູ່ຫາກິນເນາະ ເຂດອະນຸລັກໂອ່ງມັງ ເມືອງຊົນນະບູລີເນາະ ເປັນເອກະລັກທຸກຄົນ. ອັນນີ້ຈະເປັນທາງເຂົ້າຕະຫຼາດທຸກຄົນນີ້ເນາະ ທີ່ເຮົາເຫັນນີ້ເນາະ ທາງເຂົ້າຕະຫຼາດ ແລ້ວກໍມຸ່ງໜ້າສູ່ເມືອງຈຳພອນ ລົງໄປໃສ່ຫຼັກ 35 ເມືອງອຸທຸມພອນ ແລ້ວກໍໄປໃສ່ສະຫວັນນະເຂດທຸກຄົນ. ທີ່ເຮົາເຫັນໄປສາມແຍກພຸ້ນເຈົ້າ ລັດມຸ່ງໜ້າໃສ່ບ້ານຕາແຫຼວເນາະ ຖ້າໄປທາງຂວາກໍຈະລັດອອກໃສ່ເມືອງພະລານໄຊ. ສ່ວນທາງໜ້ານີ້ຄືກັນເນາະ ຈະໄປທາງບ້ານຊຽງໂຮມ ລັດນາໄຊພຸ້ນແຫຼະ ທາງແວ່ນາຊາຍ ສະໜູນໄຊເນາະ. ເບື້ອງຂວານີ້ຈະເຂົ້າສູ່ຊອຍຂອງເມືອງ. ດຽວເຮົາໄປຕິດຕາມຮັບຊົມນຳກັນເນາະ ເພື່ອນຳພາບບັນຍາກາດເປັນແນວໃດພີ່ນ້ອງເອີຍ. ຜົນເສຍຫາຍໜັກເນາະ ການນ້ຳຖ້ວມ ຈາກການນ້ຳຖ້ວມບ້ານກອງຍາກ ບ້ານກອງທຸວັນ ບ້ານປະສິດ ລຳພຽນ ບ້ານດອນ ບ້ານຫຼາຍໆໝູ່ບ້ານເນາະ ທີ່ເຮົາບໍ່ໄດ້ໄປ ເພາະວ່າບໍ່ມີເຮືອໄປທຸກຄົນເລີຍເນາະ. ດຽວເຮົາໄປຕິດຕາມຊົມກັນເນາະ. ມື້ກ່ອນນະ ຂຶ້ນຮອດພີ້ແລ້ວທຸກຄົນເອີຍ ນ້ຳນະ ທ່າເຮືອເຂົາໝົດແຖວນີ້ນະ. ເຮົາມາມື້ນີ້ກໍນ້ຳເລີ່ມລົງແລ້ວນະທຸກຄົນນະ ລົງກໍລົງຫຼາຍແລ້ວ ວ່າຫຼາຍມື້ເຕີບແຫຼະ ພອດ ເຂົ້າເຂົາເກືອບຕາຍໝົດທຸກຄົນເອີຍ. ແຕ່ວ່າລົດໄຖເຂົາເຈົ້າຍັງຈອດໄວ້ບ່ອນເກົ່າ ເລ່ນສະຫຼາຍຢູ່ ຈະແມ່ນນ້ຳບໍ່ທັນໄດ້ລົງຄັກພຸ້ນ. ມາບໆຢູ່ ພາກັນໄປໃສນີ້? ໄປລ້ຽງງົວ. ບໍ່ມີບ່ອນລ້ຽງ ຂຶ້ນມາລ້ຽງຢູ່ແຖວນີ້ບໍ່? ເອົາສັດໄປລ້ຽງຢູ່ໂຄກ ລູກຫຼານກໍໄປນຳ ຕອນສວາຍໆນະທຸກຄົນນະເນາະ. ມີແຕ່ຂີ້ເຫຍື້ອຂີ້ຍຸກມາເຕັມຢູ່ແຖວນີ້ ກະບໍ່ຮູ້ວ່າຊິໄປໄດ້ຫຼືບໍ່ມື້ນີ້ກໍໄດ້. ໄປລ້ຽງງົວບໍ່ນີ້ກະ? ໂອ້ ຍັງໄດ້ເຂົ້າບ້ານຢູ່ເນາະ ຕອນລະຄ່ຳລະເຂົ້າບໍ່? ເຂົ້າກະຍັງແລ້ວ. ນ້ຳພຽງແອວບໍ່? ໄປໄດ້ຢູ່ບໍ່? ພຽງພີ້. ໂອ້ ຍັງພຽງແອວ ພຽງກະໂຖຍເນາະ. ດຽວເຮົາໄປເບິ່ງນຳກັນທຸກຄົນເອີຍເນາະ. ຊາວບ້ານເຂົາເຈົ້າກໍບໍ່ມີບ່ອນລ້ຽງນີ້ທຸກຄົນເອີຍ. ມີງົວມີຄວາຍກໍເອົາຂຶ້ນມາລ້ຽງເລາະແຖວໄຮ່ນາຕາກ້າ ແຖວເທິງ ແຖວໂຄກ ແຖວດອນນີ້ແຫຼະ ເພາະວ່ານ້ຳຖ້ວມເນາະ ຍັງລົງບໍ່ໝົດທຸກຄົນ ຫາກໍລົງຈຳນວນໜຶ່ງນະ ເນາະ. ໂອ້ ຄວາຍເຂົາເຈົ້ານະຢູ່ແຖວເມືອງນີ້ແຊວໆຢູ່ທຸກຄົນເອີຍເນາະ. ລົດລ້າງພາຫະນະກໍຍັງບໍ່ໄດ້ເອົາລົງຈຳນວນໜຶ່ງ ກໍບາງຈຳນວນກໍຂຶ້ນມາບໍ່ໄດ້ໃນມື້ນັ້ນ. ດຽວເຮົາໄປເບິ່ງນຳກັນມື້ນີ້ເນາະ. ບໍ່ມີບ່ອນລ້ຽງແລ້ວ ນ້ຳຖ້ວມເນາະ. ຈັກເຫິງບໍ່ເລີມັນຊິລົງຄັກນະ. ທາງເຂົ້າບ້ານກໍຂ້ອຍຍັງເຫັນນ້ຳຢູ່ທຸກຄົນ. ບ້ານກອງຍາກບໍ່ຊິເຈົ້ານະ? ບ້ານກອງຍາກ ຫຼືບ້ານກອງປະທຸມວັນທຸກຄົນເອີຍເນາະ. ຄືວ່າເອົາແຫຼະ ຊາວບ້ານເຂົາລ້ຽງຄວາຍຕາມເລາະຕາມທາງແຖວຕົວເມືອງນີ້ແຫຼະທຸກຄົນເອີຍ. ເປັນອຸປະສັກຫຼາຍໆຢ່າງເນາະ. ເຂົ້ານ້ຳຊຳປາກໍຕາຍໝົດແລ້ວ ບໍ່ຮູ້ຊິເຮັດເດີພີ່ນ້ອງເອີຍ. ອາໄສເພິ່ງພາສັດລ້ຽງນີ້ແຫຼະ ພໍປະທັງໄປເນາະ. ຫາເຜິ້ງ ຫາແນວຢູ່ແນວກິນມາໃຫ້ສັດລ້ຽງທຸກຄົນເດີ. ໄປຕາມເຫດການໄປນຳກັນເລີຍພີ່ນ້ອງ. ຕອນນີ້ເຮົາກຳລັງເດີນທາງເຂົ້າໄປນະ ເຂົ້າໄປກັບທີມງານເນາະ ບ່າວນົງ ແລ້ວກະບ່າວບ້ານນອກທຸກຄົນເນາະ. ຊົມບັນຍາກາດ ບໍ່ຮູ້ວ່າຊິຮອດໃສແລ້ວມື້ນີ້. ນ້ຳຖ້ວມນີ້ຫຼາຍໝູ່ບ້ານເດ້ທຸກຄົນເດ້ ຈະມີໝູ່ບ້ານກອງຍາງ ຫຼື ບ້ານກອງປະທຸມວັນ ແລ້ວກະບ້ານປະສິດລຳພຽນ ບ້ານດອນຍາໂນງເນາະ ຫຼາຍໆໝູ່ບ້ານທີ່ໄດ້ຮັບຜົນກະທົບກວ່າບ້ານກອງຍາງ ກອງປະທຸມວັນອີກທຸກຄົນ ໄດ້ຮັບຜົນກະທົບທັງນັ້ນ ຈົນລິບຫຼັງຄາວ່າຊັ້ນເນາະ ໄດ້ຍິນຂ່າວ. ບາງເທື່ອເຮົາຈະໄປໝູ່ບ້ານນັ້ນທຸກຄົນເອີຍເນາະ. ດຽວເຮົາໄປເບິ່ງບ້ານກອງຍາງກັນກ່ອນ ຖ້າວ່າໄປໄດ້ກໍໄປ ຖ້າໄປບໍ່ໄດ້ກໍຈະໄປບ້ານດອນຍາໂນງ ຫຼືວ່າບ້ານທ່າຄຳເຫຼື່ອມເນາະ ຫຼືບ້ານປະສິດລຳພຽນທຸກຄົນເນາະ. ນີ້ແຫຼະ ເຂົ້າເຂົາເຈົ້ານີ້ເກືອບຕາຍໝົດນະ ເຂດນີ້ນະມັນຢູ່ສູງ ຄັນປານນັ້ນຍັງເກືອບຕາຍ ເຍົ່າໝົດແລ້ວທຸກຄົນເດ້. ມັນຂຶ້ນບໍ່ສູງປານໃດເນາະ. ນ້ຳຂຶ້ນນີ້ຈະເລີ່ມຂຶ້ນແຕ່ວັນທີ 9 ທຸກຄົນ ເລີ່ມຖ້ວມນີ້ເນາະ ວັນທີ 9 ຈົນຮອດປັດຈຸບັນວັນທີ 26 27 ນີ້ແຫຼະເນາະ. ມາຮອດນ້ຳແລ້ວທຸກຄົນເອີຍ. ໂອ້ ໄປໄດ້ບໍ່ເນາະວ່ານີ້ທຸກຄົນເອີຍ. ນີ້ຈະເຂົ້າໄປໝູ່ບ້ານກອງຍາງ ຫຼືບ້ານກອງປະທຸມວັນເນາະ ຈະຮອດບ້ານຫ້ວຍສົ້ມກ່ອນທຸກຄົນເອີຍ. ໂອ້ ໄດ້ບໍ່ວ່ານີ້ທຸກຄົນເອີຍ ຄືລົດເຂົາຈອດຢູ່ພີ້ບາດນີ້ເນາະ. ລົດຍັງໄປບໍ່ໄດ້ບໍ່ນີ້ນະ? ໂອ້ຍ ຢາກຍອມເດີ. ໂອ້ຍ ມີແຕ່ພີ່ນ້ອງ. ປາເຕີ ກ່ຽວແນວໄປເຮີແບ້ເລີຍ ຂອງຄົບຂອງກິນແບ້ເລີຍເນາະ. ໂອ້ຍ ໄດ້ແຕ່ເຄິ່ງໜຶ່ງທຸກຄົນເອີຍ. ວັນນີ້ກໍວັນທີ 26 ເລີຍນະ. ຊິມາອີກແລ້ວບໍ່? ໂອ້ຍ ເລິກອີ່ຫຼີນີ້ ເສືອຕາຍໝົດແລ້ວ ແຖວມັນເຄີຍຖ້ວມເຫິງເນາະ. ມາວັນທີ 23 14 ມື້ ນີ້ 15 16 17 ມື້ແຫຼະ. ແຖວເທິງນີ້ສະແດງວ່າມັນບໍ່ໄດ້ຖ້ວມເຫິງປານໃດນີ້ເນາະ ປະມານທິດໜຶ່ງເນາະ. ບໍ່ຮອດດອກ. ນັ້ນມັນຈັ່ງບໍ່ຕາຍເນາະ. ນ້ຳນີ້ຂຶ້ນໄວອີ່ຫຼີ ຮອດພຸ້ນ ຮອດຕີນເມືອງເນາະ. ວ່າໄປເຊີເລີນີ້ນະ ບໍ່ ຊິເຂົ້າບ້ານບໍ່? ມາຖ້າໝູ່ກ່ອນ ຫຼືວ່າຊິຂີ່ເຮີນີ້ເຂົ້ານະ? ບໍ່ ຮະ? ໂອ້ ອາລົມດີ ຫົວຈັກນີ້. ມັນໄປບໍ່ໄດ້ບໍ່ວ່ານີ້ ເລິກແທ້ບໍ່ນີ້? ຍັງເລິກເນາະ. ນີ້ນະທຸກຄົນເອີຍ ໄປຫາກ່ຽວໃບໄມ້ນະ ມາໃຫ້ແບ້ໃຫ້ສັດລ້ຽງເຂົາເຈົ້າເນາະ. ບາງພີ່ນ້ອງກໍລໍຖ້າເຂົ້າບ້ານ. ລົດເຮົາຈະເປັນ ຊິໄດ້ຈອດໄວ້ໃນນີ້ນະທຸກຄົນເອີຍ ເພາະວ່າເຂົ້າບໍ່ຮອດບໍ່ເຖິງເນາະ. ມາມື້ກ່ອນໜຶ່ງອະ ແຖວນີ້ນະຕ້ອງໄດ້ຂີ່ເຮີມາແຕ່ພຸ້ນເລີຍ ປະມານ 600-700 ແມັດນີ້ ມັນລົງມານະທຸກຄົນເອີຍ ຮອດປັດຈຸບັນນີ້ເນາະ. ທ່ານເຂົ້າບ້ານບໍ່ນີ້ກະ? ມາແຕ່ເມືອງພຸ້ນ. ເມືອງພຸ້ນແຫຼະ. ລໍຖ້າເຈົ້າຂອງເຮີບໍ່? ລໍຖ້າເຈົ້າຂອງເຮີ. ຍັງເລິກຢູ່ເດ້ທຸກຄົນເອີຍ. ລົດຈັກນີ້ສ່ຽງ ຖ້າໄປກະ ມັນເປັນຂຸມບໍ່ຈັກນີ້ນະ. ເຂົາຈັ່ງບໍ່ໄປໃດ ແລະ ຊິໄດ້ຍ່າງໄກນີ້ຍັງເທົ່າໃດກິໂລພຸ້ນທຸກຄົນເອີຍ. ໄດ້ປາມາກິນບໍ່? ປາຖືມອງບໍ່? ປາມອງ. ຫຼັງຈາກເອົາມາແຕ່ເຮີແລ້ວກໍມາຕໍ່ລົດ ລົດຊາເລັງທຸກຄົນເອີຍ. ແບ້ກະຖ້ານ້ຳລົງພຸ້ນແຫຼະ ຈະລົງມາເນາະ. ພຸ້ນແຫຼະ. ບໍ່ມີໝ່ອງກິນເນາະ ນ້ຳມັນເລິກ. ລຳບາກບ່ອນຢູ່ແລ້ວ ຍັງລຳບາກສັດລ້ຽງອີກເນາະ. ໂອ້ ທາງນັ້ນກະທຸກຄົນເອີຍ ເອົາໄປເຮີໂງ່ນະ. ແຕ່ວ່າບາງຄົນກໍຍ່າງຂ້າມໄປໄດ້ຢູ່. ນ້ຳບໍ່ທັນລົງຄັກຢູ່ທຸກຄົນເດີ 10 ປາຍມື້ເລີຍນະ ທີ່ມັນຖ້ວມນີ້ເນາະ. ອາດຈະໄດ້ ອາດຈະໄດ້ ຄັນຍ່າງໄປໄດ້ ຄັນຍ່າງໄປໄດ້ ລົດນີ້ກໍ ສະບາຍດີ ບັນຊວນ. ສະບາຍດີ ບັນຊວນ. ບ້ານນອກ Channel ບໍ່? ແມ່ນ ບ້ານນອກ Channel ເດີ. ລົດນີ້ໄປບໍ່ໄດ້ ຖ້າເຂົ້າໄປຕິດຕາມໃຫ້ກຳລັງໃຈ. ໄປໄດ້ແຕ່ເຮືອ ຄັນລົດຜູ້ໃດມີເຮືອຕິດແລ້ວໄປໄດ້. ໂອ້ ຄືລົດເຮົາບໍ່ມີເຮືອຕິດກໍຄືຊິໄປບໍ່ໄດ້. ໂດຍ. ທາງນີ້ກະໄດ້ພີເລີນີ້ນະ ມາແຕ່ເມືອງບໍ່? ມາແຕ່ສະຫວັນ ມາແຕ່ສະຫວັນ ວ້າ ມາໄກອີ່ຫຼີ ມາເບິ່ງນ້ຳຖ້ວມນີ້ ຮະ? ຂ້າມໄດ້ບໍ່ນີ້? ຊິໄປບ້ານເລີນີ້ນະ ເຂົ້າກອງຍາງນີ້ບໍ່? ເອີ ເຕີ ພີ່ນ້ອງເອີຍເນາະ ມາແຕ່ສະຫວັນ ກະຈາກທີ່ລົດໂດຍສານມາຮອດ ຈາກທີ່ບໍ່ໄດ້ຍ່າງເນາະ ບໍ່ໄດ້ຍ່າງ ຍັງປະມານ 2 ກິໂລທຸກຄົນ ຈັ່ງຊິຮອດບ້ານກອງຍາງນີ້ເນາະ ຖືວ່ານີ້ແມ່ນງ່າຍທຸກຄົນ ລຳບາກນ້ຳຖ້ວມເນາະ ທຸກປີມັນກະຖ້ວມຢູ່ ແຕ່ມັນບໍ່ໄດ້ຂຶ້ນປານນີ້ທຸກຄົນ ໜ້ອຍດຽວເນາະ ຊິເມືອບ້ານແລ້ວຊິເຈົ້ານະ ຮະ? ບ້ານຊິເລີ ບ້ານກອງຍາງນີ້ ທ່າຄຳເຫຼືອມໄປທາງເລີ ກາຍກອງຍາງເຂົ້າພຸ້ນບໍ່? ເອົ້າ ມີບ້ານທ່າຄຳເຫຼືອມແຮ່ງຊິໜັກກວ່ານີ້ບໍ່ຈັກເນາະ ໜັກກວ່ານີ້ ໜັກກວ່ານີ້ບໍ່? ຕອນມັນຂຶ້ນສູງສຸດນີ້ ຖ້ວມຮອດຫຼັງຄາບໍ່? ອໍ ຊິເຈົ້າໄປຢູ່ຊິເລີຊະ ບໍ່? ປົບຂຶ້ນມາຢູ່ເມືອງຊົນພີ້ ໂອ້ຍ ພີ່ນ້ອງເອີຍເນາະ ແຮ່ງໜັກກວ່າບ້ານກອງຍາງອີກ ບ້ານທ່າຄຳເຫຼືອມທຸກຄົນ ທ່າຄຳເຫຼືອມມັນຖ້ວມກ່ອນນີ້ເດ້ເນາະ ບ້ານທ່າຄຳເຫຼືອມ ແລ້ວບ້ານຫຍັງເກາະແຖວນັ້ນນະ ພໍ່ຄ້າ ແລ້ວກໍບ້ານປາສີລຳພຽນ ໜອງຫວາຍ ຖ້ວມໝົດແຖວນັ້ນນະ ໜອງຫວາຍລົງແລ້ວບໍ່ນ້ຳ? ໜອງຫວາຍລົງແລ້ວ ຍັງເຫຼືອແຕ່ບ້ານເຈົ້າ ຍັງເຂົ້າໂຮງຮຽນຢູ່ບໍ່ເຈົ້າ? ມີແຕ່ເຂົ້າ ເອີ ສະບາຍຢູ່ແລ້ວ ເຂົ້າບໍ່ໄດ້ແລ້ວເນາະ ໂຮງຮຽນກໍນ້ຳຖ້ວມ ດີບໍ່ນ້ຳຖ້ວມ ບໍ່ໄດ້ເຂົ້າໂຮງຮຽນ ບໍ່ດີເດ້ເນາະ ມັນຖ້ວມເຮືອນຖ້ວມຊານເນາະ ຊ່ວງມັນຂຶ້ນທຳອິດແຕ່ລະວ້າວຸ່ນຢູ່ເນາະ ມັນຂຶ້ນຍາມກາງຄືນ ແລະ ກາງເວັນນ້ຳນະ ຕັ້ງໂຕກໍບໍ່ທັນເນາະ ງົວຄວາຍເອົາໄປໄວ້ໃສເບິດທາງບ້ານນະ ໂອ້ ມັນມີໂຄກບໍ່ບ້ານນັ້ນເນາະ ໂອ້ ຄິດວ່າໂຄກເຂົາເຈົ້າມາທີ່ທາງເຮົານີ້ບໍ່ແມ່ນເນາະ. ເອີ ສະແດງວ່າມາເອົາສະບຽງອາຫານມາເມືອງນີ້ຊື່ນີ້ນະ ເອີ ແຕ່ຂ້ອຍຢາກໄປນຳກໍໄດ້ບໍ່? ໄດ້ ມາລະມາເອງ ຫາວິທີມາເອງ ໂອ້ໂຫ ອັນຕະລາຍທຸກຄົນ ຖາມອ້າຍຜູ້ຂັບເຮືອ ເອີ ເອີ ດຽວເຮົາຕິດເຮືອໄປນຳ ທຸກຄົນເນາະ ບັດອັນຖາມເຂົາເຈົ້າແລ້ວ ແຕ່ວ່າມານີ້ມາເອງ ເຮົາຊິໄປເບິ່ງທ່າຄຳເຫຼືອມກ່ອນ ບ້ານທ່າຄຳເຫຼືອມບໍ່? ແມ່ນ ເອີ ໂອ້ ແຮ່ງຊິໜັກກວ່ານີ້ເນາະ ບ້ານນັ້ນເນາະ ແຕ່ວ່ານ້ຳກໍເລີ່ມລົງແລ້ວທຸກຄົນ 3 ມື້ແລ້ວທີ່ມັນລົງມານີ້ເນາະ ເຮົາມາເບິ່ງບ້ານກອງຍາງ ດຽວເຮົາມາເບິ່ງນຳຫຼັງທຸກຄົນເອີຍ ກິນຢູ່ຈັ່ງໃດຫະ ຢູ່ພຸ້ນນະ ຮະ? ບໍ່ຮູ້ນະ ເຈົ້າຫາກະມາບໍ່ ຫຼືວ່າເຈົ້າຢູ່ພີ້? ຢູ່ພີ້ ກຳລັງຊິເມືອ ເອີ ແນວນັ້ນ ໂທໃຫ້ພີ່ນ້ອງມາເອົາບໍ່? ໄຟກໍເຂົາຕັດໝົດແລ້ວແຖວນັ້ນເນາະ ແມ່ນ ບໍ່ມີສັນຍານເລີຍ ເອີ ຕ້ອງໄດ້ຂຶ້ນມານຳເອົາ ຄັນມາຫາພີ່ນ້ອງກະ ໂອ້ ຍ່າງນີ້ໄປໃຊ້ຍຸກຕະກີ້ອີກເນາະ ໂທ້ ມີຫອຍເນາະ ມັນເກັບມາແຖວນີ້ແລ້ວເນາະ ຫອຍພີ່ນ້ອງ ວ່າຜູ້ສາວເປັນໄດຄືອອກໂຮງຮຽນ ເຈົ້າຈະໄປເຮັດງານບໍ່? ຫື? ເຈົ້າຈະໄປເຮັດງານບໍ່ ເຈົ້າວ່າອອກໂຮງຮຽນລະ? ແມ່ນ ຮະ? ແມ່ນ ແມ່ນ ເອີ ດີແທ້ ເຄີຍໄປແລ້ວເຮັດງານນະ? ເຄີຍ ໂອ້ ໄປເຮັດງານຢູ່ໃສ? ຢູ່ໄທ ຢູ່ໄທ ໂອ້ ໄປຈັກເທື່ອແລ້ວ? ສອງສາມເທື່ອແລ້ວ ສອງສາມເທື່ອແລ້ວ ກ່ອນຊິໄປກໍໄດ້ຂຶ້ນມາເມືອງພີ້ບໍ່? ຂີ່ລົດສານຢູ່ເມືອງພີ້ ແມ່ນ ເອີ ລົດໂດຍສານໄປຮອດບໍ່ບ້ານເຈົ້ານະ ຄັນນ້ຳບໍ່ຖ້ວມນີ້? ຮອດ ໄປທາງເລີ? ໄປທາງ ເອີ ທາງເມືອງຊ້າງໄປບ້ານດອນພຸ້ນ ບ້ານດອນຍາໂນງກັບບ້ານດອນນີ້ອັນດຽວກັນບໍ່? ຮະ? ເຫັນເຂົາລົງເຟສລົງລາຍ ບ້ານດອນຍາໂນງ ບັດຊາວບ້ານກໍວ່າບ້ານດອນ ບ້ານດອນ ແລ້ວຂ້ອຍກໍບໍ່ໄດ້ຍິນຄັກ ທຸກຄົນນີ້ ຊື່ໃດເລີຜູ້ສາວ? ຕາ ນ້ອງຕາ ຕາ ນ້ອງຕາ ຫຼື ນ້ອງຕາ? ຕາ ສາວຕາ ສາວຕາ ໂອ້ ໄປເຮັດງານຢູ່ກຸງເທບບໍ່? ງານຫຍັງນະ? ຮະ? ເຮັດງານຢູ່ກຸງເທບບໍ່? ໂອ້ຍ ເບິ່ງດີກວ່າ ຊ່າງນີ້ ຫາຫຍັງເດ້ ເທື່ອຜູ້ບ່າວທາງກຸງເທບເຫັນເດ້ ປ້າ ແຕ່ນ້ອງຕາເຄີຍໄປເຮັດງານຢູ່ໄທທຸກຄົນ ກັບມາແຕ່ເຫິງແລ້ວບໍ່? ເອີ ມາໂຊກບໍ່ດີເນາະ ໂຊກຮ້າຍຊ້ຳ ນ້ຳຖ້ວມ ມັນຖ້ວມບ້ານ ກໍເລີຍກັບຂຶ້ນມາຢູ່ເມືອງພີ້ ມາຢູ່ນຳພີ່ນ້ອງບໍ່ ຫຼືວ່າມາຢູ່ໂຮງຮຽນ? ມາຢູ່ນຳພີ່ນ້ອງ ໂອ້ ມີຍາດພີ່ນ້ອງຢູ່ພີ້ ໄຄຢູ່ຊັ້ນເນາະ ຍັງໄຄຢູ່ພີ່ນ້ອງເອີຍເນາະ ມ່ວນບໍ່ທຳງານຢູ່ໄທ? ບໍ່ເຄີຍໄປວຽງຈັນບໍ່? ບໍ່ ວຽງຈັນກໍເຄີຍແລ້ວ. ຈັກປີແລ້ວເຈົ້ານະ? 15 ປີ. ໂອ້ ໄດ້ໄປຮອດກຸງເທບມະຫານະຄອນເລີຍທຸກຄົນ ເນາະ. ກວ່າອ້າຍເລີຍ ອ້າຍບໍ່ທັນໄດ້ເຄີຍໄປຈັກເທື່ອເດ້ ປະເທດໄທນີ້. ແຕ່ວ່າລາວໃຈກ້າເດ້ ໄປ. ມັນມີຍາດພີ່ນ້ອງແຖວພຸ້ນບໍ່ ແບບຄົນລຶ້ງເຄີຍນະ? ມີ. ໄປນຳອ້າຍເອື້ອຍນ້ອງນີ້. ແມ່ນ ມາກໍໄປຜູ້ດຽວ. ພັກງານບໍ່ຈັ່ງມານີ້? ອັນອອກຂີ້ຄ້ານເຮັດງານ. ໂຢ ເມື່ອຍເຮັດງານ. ງານໜັກບໍ່? ບໍ່ໄດ້ໜັກປານໃດ ແຕ່ວ່າຂີ້ຄ້ານເອົາລູກເອົາຫຼານ. ເປັນແມ່ບ້ານເດ້. ງານບ້ານແບບເອົາລູກເອົາຫຼານເຂົາແລ້ວບໍ່ໄຫວ ເຮັດງານບໍ່ໄຫວ ຄວາມໝາຍວ່າ. ຄືບໍ່ປ່ຽນງານຢູ່ພຸ້ນເລີຍ ຫາປ່ຽນງານເປັນງານຮ້ານອາຫານ. ຜູ້ສາວນີ້ດີເດ້ ເຮັດຮ້ານອາຫານ. ແລ້ວກໍເລີຍມາພັກຜ່ອນເນາະນ້ອງສາວ. ແມ່ນ. ມາປະສົບສົມທົບແບບນີ້ ຖືໄພນ້ຳຖ້ວມ ໄພພິບັດນ້ຳຖ້ວມ ເຮັດໃຫ້ຫຍຸ້ງຍາກ ກໍເລີຍບໍ່ໄດ້ໄປເລີຍບາດນີ້. ຍັງຊິໄປຢູ່ບໍ່? ຍັງຊິໄປຢູ່. ຍັງຊິໄປຢູ່. ມື້ໃດຊິໄປນະ? ນ້ຳບົກພຸ້ນ. ຈັກມື້ໃດມັນຊິບົກ. ເຈົ້າ ນ້ຳຈະຂຶ້ນແລ້ວບໍ່ຈັກນີ້ ຝົນຊິຕົກ ພາຍຸມານີ້ ນ້ອງສາວ. ນ້ອງຕ້າ ທຸກຄົນນີ້ເຄີຍໄປເຮັດງານຢູ່ຕ່າງປະເທດພຸ້ນເດ້ນີ້ ມານະ ສາວຕ່າງປະເທດ ທຸກຄົນ ສາວກຸງເທບ. ສະສົມປະສົບການຢູ່. ຍັງໂສດຢູ່ບໍ່ເຈົ້ານະ? ໂສດ. ຄືວ່າຊິເຮັດແນວນັ້ນແຫຼະ ບາດນີ້ເປັນແນວນັ້ນແຫຼະ. ໂອ້ ສາວຕ້າ ພີ່ນ້ອງ ຂີ້ອາຍຂະໜາດ. ໂອ້ ໄປແລ້ວທາງນັ້ນກໍໄດ້ ບໍ່ໄປຕູ້. ໂອ້ ບໍ່ປະເນາະ ຢາສູບນະ. ໂອ້ ຫ້ຳໃບຕອງກ້ວຍຫ້າວ. ຊິຍ່າງຂຶ້ນເມືອງພຸ້ນບໍ່? ໂອ້ ຍ່າງໄປຂໍຊາກແບັດໂທລະສັບ ທຸກຄົນເດີ. ເຂົາເຈົ້າບໍ່ທັນໄດ້ເປີດໄຟເດ້ນີ້. ເຮັດ ຫາກະເລີ່ມເປີດບໍ່? ເປີດແຕ່ຄືນວານ. ນ້ຳລົງວິດລະຖືວ່າເປີດ ວິດອັນດອນອັນກົງເຕີໄຟເນາະ. ມາອີກແລ້ວທຸກຄົນເດີຜູ້ ສ່ວນຫຼາຍກໍຈະເປັນງາຊົມພໍນີ້ ເຂົາເຈົ້າເອົາໄປເກີແບ້ນະທຸກຄົນນະ. ທີ່ເພິ່ງຂອງຊາວບ້ານເນາະ ເຮັດເລີກເຂົ້າກໍຕາຍໝົດແລ້ວ ອາໄສສັດລ້ຽງນັ້ນແຫຼະທຸກຄົນ ພໍປະທັງຊີວິດ ແລ້ວກໍອາໄສຂາຍຊື້ເຂົ້າກິນໃນລະດູແລ້ງນະທຸກຄົນນະ. ນ້ຳນີ້ຖືວ່າແຕ່ລະຫຼັງຄາເຮືອນຍັງຖ້ວມຢູ່ເນາະ ແຖວລຸ່ມເນາະ. ໃສ ແຖວບ້ານນັ້ນ ບໍ່ວິດຫຼາຍແຫຼະ. ຢ່າວິດແລ້ວເນາະ ອະໄລມັນຖ້ວມແຕ່ໃນທາງນີ້ວ່າຊັ້ນນະ. ມັນຖ້ວມລັດແຕ່ທາງເຂົ້ານີ້ແຫຼະ. ແລ້ວ ຄິດວ່າທັນໄດ້ລົງຢູ່ເລີຍຄົນເດ້. ໂອ້ຍ ຍັງເຂົ້າບໍ່ໄດ້ ຍັງເຂົ້າໄປອັບເດດກະ ຍັງຊິໄປແລ້ວບໍ່ນີ້? ໄປຕັດຕໍ່ອີກ? ບໍ່ ຊິ ຍັງຊິໄປພຸ້ນ ຈອດເຮືອໄວ້ກ່ອນ. ຊິໄປຫາກິນແຕ່ເດືອນໄປໃສ່ເບັດກ່ອນ. ຫາກິນນຳເນາະ ບໍ່ມີແນວກິນແລ້ວ ບໍ່ຕີແລ້ວ ນ້ຳກະຖ້ວມ ອາໄສໄປຊື້ເບັດ ຊື້ມອງທຸກຄົນເອີຍ. ນ້ຳຂຶ້ນມາກໍໄດ້ ບໍ່ມີທີ່ເພິ່ງ ແຕ່ວ່າກ່ອນຊິໄປຫາຢູ່ຫາກິນກໍຫາແນວມາເກີສັດລ້ຽງເນາະ ນັ້ນກໍຄືໃບໄມ້ໃບຕອກ ແຖວນີ້ແຫຼະທຸກຄົນນີ້ ມັດໄວ້ຖ້າບໍ່ນີ້ ໄວ້ຊື້ລົດຊາເລັງນະບໍ່? ໂອ້ ກຳລັງມາທຸກຄົນ ລົດກຳລັງມາ ມາຮອດແຕ່ນີ້ລົດກະ ວ່ານີ້ຍັງເລິກຢູ່ ພາກັນຍ່າງແຊວໆໄປ ໂອ້. ມັດລົມຕົວນັ້ນພັດຢ່າຍົກຍະເລີຍເນາະ. ເຮີນີ້ເປັນທ່າມືແຫຼະ ມື້ກ່ອນນີ້ຢູ່ເທິງພຸ້ນທຸກຄົນເອີຍ ບາດນີ້ກະກັບລົງມາຢູ່ ຫຍັບລົງໄປນຳນ້ຳນະ ຈະຫຍັບໄປຕະຫຼອດເນາະ. ບາງຫຼັງຄາກໍວິດແດ່ແລ້ວທຸກຄົນເອີຍ ຕາມການຊັກຖາມຈາກຊາວບ້ານເນາະ ບ້ານກອງຍາງນີ້ ແຕ່ເຮົາກໍ ໄປເບິ່ງ ແລ້ວເຂົາບໍ່ໄດ້ສຽບມື້ແລງ ຍັງລໍເບິ່ງວ່າຊິໄປບ້ານນັ້ນ ເຂົາບໍ່ສະເໜົານັ້ນລະວ່າ ລາວວ່າວານນີ້ ບ້ານຊ່າງແລະບັງເລີດນີ້ ທຸກຄົນລືມແລ້ວ ວ່າເຊັກກະຊິມີ ຄັນໄປແທ້ ນະ ບ້ານນັ້ນນະ ທ່າຄຳເຫຼືອມນະ ຄົນ ຖ້າຊິໄປບ້ານທ່າຄຳເຫຼືອມເນາະ ແຕ່ວ່າໄປແລ້ວຕ້ອງໄດ້ກັບມາເອງນະ ເຂົາເຈົ້າຈະເມີເລີຍ. ເຮືອລົດ ລົດເນາະ ຈອດໃນບ່ອນ ວິດທາງນີ້ກັບທາງພຸ້ນ ຊິລຸຍໄປບໍ່ນີ້ນະ? ຄືວ່າລອງບໍ່ນີ້? ແບບບໍ່ໃຫ້ຢ້ານເຂົາລັກເລີຍລົດນະເນາະ. ໂອ້ ບໍ່ຕ້ອງຢ້ານ ຈອດຖິ້ມລົດ ຂີ່ລົດງາມ. ໂອ້ ເລິກໂຫດຂະໜາດ ຕໍ່ກັນເລີຍ ຊົກກັນທຸກຄົນເລີຍ ໃຫ້ສູງສຸດຂີດເລີຍນະນີ້ ລາວເຮັດນີ້. ທຸກຄົນເນາະ ຕາມແຜນເຮົາຊິເຂົ້າເບິ່ງບ້ານກອງຍາກເນາະ ຊົມບ້ານກອງຍາກ ແຕ່ວ່າເຮົາຊິໄປບ້ານອັນທ່າຄຳເຫຼືອມກ່ອນ ບໍ່ຮູ້ວ່າໄປທາງເລີນະ ໄປນຳເຮີທຸກຄົນ. ຂາມານີ້ຫາວິທີມາອີກເນາະ. ຊາວບ້ານເຂົາເຈົ້າຖ້າມາແຕ່ເມືອງນະ. ເງິນບໍ່ຮອດນະ. ໃຫ້ໃຜວ່າເງິນບໍ່ຮອດນະ? ບໍ່ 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 ຊິໄປນຳເດ້ ມັນບໍ່ມີດອກນະ. ຢ່າວ່າຊັ້ນ ແລ້ວ ວ່າຊັ້ນແລ້ວບາດນີ້. ເອົາມາຂຶ້ນໂລດ. ໄປ ຖອຍອອກກ່ອນໄປ. ໂອ້ ຊິມານຳໃຜບາດນີ້? ເຮົາຢ້ານ ຄົນຕອນນີ້ເຮົາກຳລັງຂຶ້ນເຮີນະເນາະ ເຮີກໍເຮີເຍີພໍສົມຄວນ ໃຊ້ເຮີຈັກ ບໍ່ຮູ້ວ່າໄປທາງເລີນະ. ຊາວບ້ານເຂົາເຈົ້າພາໄປເນາະ ແຕ່ມາຕັ້ງມາອີກກໍມີອັນນັ້ນ ເຂົາເຈົ້າມາເມືອງ ມາເມືອງແລ້ວກໍມາເອົາເຂົາເຈົ້າເລີຍ ແລ້ວກໍພໍດີໄດ້ໂອກາດໄປສຳຜັດກັບນ້ຳຖ້ວມຕົວຈິງນະທຸກຄົນ. ແຕ່ວ່າມັນລົງແລ້ວ ມື້ກ່ອນນະຈົນລິບຫົວຫຼັງຄາ ນ້ອງຕາວ່າຈົນລິບຫົວຫຼັງຄາເລີຍທຸກຄົນເນາະ. ໄດ້ ທ່າເຮີເຂົາເຈົ້າກໍຍ້າຍລົງມາພີ້ນະ. ບາງເທື່ອກໍມັນມີບ່ອນໄປບ່ອນອື່ນນີ້ບໍ່ ທ່າເຮີບ້ານເຈົ້ານະ? ຫຼາຍບ່ອນອີ່ຫຼີເນາະ ແລ້ວເຂົາຊິມາສົ່ງບໍ່ພີ້ບັດນີ້? ລະດັບນ້ຳຕອນນີ້ກໍກຳລັງເລີ່ມລົງນະທຸກຄົນນະເນາະ ປະມານແມັດ 50 ຫຼື 2 ແມັດຄວາມສູງເນາະ ມັນລົງປະມານນັ້ນທຸກຄົນ. ແຕ່ວ່າເຂດບ້ານກອງຍາກນີ້ ບາງເຮືອນກໍຍັງບໍ່ວິດຄັກເນາະ ແລະທາງເຂົ້າກໍຕັນ. ແລ້ວມື້ນີ້ເຮົາຊິໄປບ້ານທ່າຄຳເຫຼືອມເນາະ ເມືອງຊົນນະບູລີ ແຂວງສະຫວັນນະເຂດແຫຼະທຸກຄົນ. ເຮົາກຳລັງເດີນທາງຢູ່ເນາະ ກໍໃກ້ຊີວິດບ້ານກອງຍາກ ຫຼືບ້ານກອງທຸກວັນນະທຸກຄົນນະ. ນີ້ແຫຼະຄືປະເທດລາວພີ່ນ້ອງເອີຍ ທະເລປະເທດລາວນະເນາະ ຜູ້ໃດບໍ່ເຄີຍເຫັນນະ ຍາມນ້ຳຖ້ວມເຕັມໝົດເລີຍທຸກຄົນເອີຍ. ເຂົ້ານາເຂົາເຈົ້າເກັບເຂົ້າປູກກໍຍັງບໍ່ໄດ້ນະທຸກຄົນເນາະ ຕາຍໝົດແລ້ວທຸກຄົນ. ຮອດສຸດເຂດລູກຫູລູກຕາເນາະ. ຖຽງນາເຂົາເຈົ້ານະທຸກຄົນເອີຍ ຫາກໍເລີ່ມເຫັນຫຼັງຄາໄປນະ. ເມື່ອກ່ອນນະຖ້ວມເລີຍໄດ໋ເຂດນີ້ນະ ບໍ່ເຫັນຫຼັງຄາເລີຍເຂດນີ້ນະທຸກຄົນເອີຍ ສອງສາມຫຼັງນີ້ເນາະ ຈະລີບເລີຍນະ. ຖ້າເຮືອຈັກແລ່ນມາໃນສັງກະສີນີ້ ເຮັດໃຫ້ມັນກໍມີການເພພັງເນາະ ຫຼືວ່ານ້ຳເພີ່ມອີ່ຫຍັງ ນ້ຳພອງອີ່ຫຍັງຕ່າງໆເນາະ. ເຂດນີ້ຈະເປັນແມ່ນ້ຳເຊນະພີ່ນ້ອງນະ ເຊຊຳຊອຍເນາະ ຄືວ່າເຊຊຳຊອຍກັບບ້ານກອງຫຍ້າ ຫຼື ກອງປະທຸມວັນນີ້ປະມານກິໂລໜຶ່ງທຸກຄົນເອີຍ ນັ້ນລະເຮັດໃຫ້ມັນຖ້ວມໄວເນາະ ໄປ ທຸກຄົນເອີຍເນາະ. ທີ່ເຮົາແນມເຫັນນະຈະເປັນບ້ານທ່າຄຳເຫຼືອມບໍ່? ບ້ານທ່າຄຳເຫຼືອມທຸກຄົນ ທີ່ເຮົາໄປນີ້ເນາະ ແນມເຫັນໄກໆນະນະທຸກຄົນນະເນາະ. ແຕ່ວ່າເຂດນີ້ນີ້ອັນຕະລາຍແນວດຽວທຸກຄົນ ມີແຂ້ເນາະ ຢ້ານແຂ້ອອກມາອາລະວາດ ແຕ່ວ່າເຄີຍເຫັນມີແຫຼະແຂ້. ແຖວນີ້ບໍ່ມີແຂ້ບໍ່? ແຂ້ບໍ່ອອກບໍ່? ໂອ້ຍ ນ້ຳຫຼາຍບໍ່ເຫັນມັນອອກ ນ້ຳຫຼາຍບໍ່ເຫັນມັນ ແຕ່ມັນຂຶ້ນ ມັນອອກມາບໍ່ແຖວນີ້ນະ? ແຖວບ້ານ ບ້ານ ມັນບໍ່ເຄີຍເຮັດຫຍັງຕິ? ແມ່ນ ມັນໄປກິນໄກ່ກິນເປັດ ແຕ່ວ່າເຫັນເລື້ອຍໆເນາະ. ໂອ້ ເປັນຕາຢ້ານແທ້ພີ່ນ້ອງ ມາຜູ້ດຽວບໍ່ກ້າມາ. ນີ້ແຫຼະທຸກຄົນ ມາຮອດແລ້ວເນາະ ບ້ານທ່າຄຳເຫຼືອມເນາະ. ກໍບໍ່ຮູ້ວ່າເຮືອນເພິ່ນຢູ່ທີ່ເລີນະທຸກຄົນນະ. ແຕ່ທັງຄະນະການນຳເມືອງກໍມາຊ່ວຍເຫຼືອເນາະ ມາເບິ່ງໄພພິບັດນ້ຳຖ້ວມຫຍັງຕ່າງໆ ທັງເອົານ້ຳ ເອົາເຄື່ອງດື່ມ ເອົາຂອງກິນເນາະ ມາແຈກຢາຍຊາວບ້ານ ໃຫ້ພໍ່ແມ່ພີ່ນ້ອງປະຊາຊົນນະ. ເຮົາກໍຖ້າມີທຶນມີທີ່ຊ່ວຍເຫຼືອ ເຮົາກໍເອົາມາໃຫ້ຄືກັນທຸກຄົນເອີຍເນາະ. ຄືວ່າແຫຼະ ຖ້າແຮງບໍ່ຫຼາຍ ໃຫ້ຊ່ຳໃຫ້ໄດ້ເນາະທຸກຄົນເນາະ. ໄປ ແມ່ນບໍ່ ທ່າຄຳເຫຼືອມກັນໄວ້ກະ ຈະເລບຕາມແຄມເຊຊຳຊອຍນີ້ໄປເນາະ. ເຊຕິດກັບແຄມນີ້ຫຼາຍໆທຸກຄົນ ແຄມໝູ່ບ້ານເນາະ. ແຕ່ເຂດນີ້ໜໍ່ໄມ້ ໄຜ່ໜໍ່ໄມ້ ໄຜ່ປ່າໄຜ່ບ້ານນີ້ຫຼາຍທຸກຄົນເອີຍ ໃກ້ເຊເນາະ. ໂອ້ ຂຶ້ນແລ້ວ ລົກສຸກບໍ່? ໂອ້ ເລີ່ມຕື່ນແລ້ວເດ້ເນາະ. ເຮີຄາທຸກຄົນ ເຮີຄາແລ້ວ ຄາແລ້ວ ລົງສຸກບາດນີ້ ແບບຍົນຄາກ້ອນເມກເນາະ. ຜູ້ສາວອະ ໃຜກໍບໍ່ເອົາ ເຮີໃຜກໍບໍ່ເອົາທຸກຄົນເອີຍ. ຊື້ເພິ່ນມານຳ ຂະໜົມໃຫ້ນ້ອງກໍໄດ້ ຂອບໃຈຫຼາຍເດີ ກັບຕັນເຮີເດີ. ສູ້ໆ ນ້ຳຖ້ວມ ເລີກກໍສູ້ໆ ກຳລັງໃຈ ນ້ຳຖ້ວມບໍ່ມີແນວເຮີນີ້ກະ ເພິ່ນບໍ່ເອົາຫຍັງຈັກດີເລີຍທຸກຄົນ ເຮົາມານັ້ນກໍເນາະ. ຈັກເຊັ່ນເລີຍເນາະ ກໍຊິຍ່າງມາຄືກັນ. ມື້ໜ້າຊິໄປຫາເດີ ສາວຕ້າເດີ ໄປຖາມຫາຢູ່ເຮືອນທາງເລີ ເຮືອນເຈົ້ານະ ຊີມດູ ບ້ານເໜືອ ບ້ານເໜືອ ເໜືອສຸດພຸ້ນ. ທາງນີ້ລະບ້ານເຕີວ່າທີ່ເຮົາໄດ້ເຫັນນະ. ເຈົ້າກໍລົງບໍ່? ຂອບໃຈຫຼາຍໆ. ຈາກເຮົາມາຮອດບ້ານທ່າຄຳເຫຼືອມ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ເຮົາກໍໄດ້ຍ່າງ ເພາະວ່າເຮີເຂົາເຈົ້າມີວິນະ ເລີຍໃຫ້ນ້ຳໃຈເລັກນ້ອຍ ເຂົາເຈົ້າກໍປະຕິເສດຢ່າງໃຫຍ່ເລີຍທຸກຄົນເອີຍ. ມາກໍຈັກເຊັ່ນເລີຍເນາະ ກໍໜ້າເຫັນໃຈ ກໍໄດ້ແຕ່ໃຫ້ກຳລັງໃຈເຂົາເຈົ້າມາກັນເນາະ ເພາະວ່າມັນເວົ້າເຖິງງົບປະມານນີ້ແຫຼະທຸກຄົນເອີຍ ເຂົາເຈົ້າກໍຖືວ່າລຳບາກຫຼາຍ. ບ້ານນີ້ນີ້ໜັກສຸດກວ່າບ້ານກອງຍາງອີກທຸກຄົນເນາະ. ເຂດນັ້ນບໍ່ໄດ້ໄດ໋ ບໍ່ຮັບປະກັນ. ໂອ້ ໂອ້ ມາກໍອຸກຄະລຸກເລີຍທຸກຄົນເອີຍເນາະ. ນີ້ແຫຼະຄືບັນຍາກາດນ້ຳຖ້ວມ ຖືວ່າຫຍຸ້ງຍາກຫຼາຍທຸກຄົນເອີຍເນາະ. ຫາຊື້ໝ້ອງແຖວບ້ານກໍໄດ້ນະທຸກຄົນນະ ປັດຈຸບັນນີ້ເນາະ. ອັນເຮົາມານີ້ກໍຖືວ່ານ້ຳນີ້ປະມານພຽງກະໂຖຍ ຫຼືພຽງກາງຂາທຸກຄົນ. ບາງບ່ອນກໍເຮືອເຂົາເຈົ້າເຂົ້າບໍ່ໄດ້ ຫຼືວ່າເຮືອເຂົາເຈົ້າໄປບ້ານເໜືອນະ ເຮັດໃຫ້ເຮົານີ້ມາບ້ານເຕີກ່ອນ ບ້ານເຕີມັນເຄີທຸກຄົນ. ເຮົາກໍເລີຍມາລຸຍ. ອັນນີ້ນະເຮືອນາເຂົາເຈົ້າບໍ່ນີ້ນະ? ໂອ້ຍ ເຂົ້າຕາຍມາແລ້ວເນາະ ປານນີ້ກໍຍັງບໍ່ລົງຢູ່ທຸກຄົນເດີ. ຢູ່ເລິກໆນີ້ທຸກຄົນ. ໂອ້. ນີ້ບັນຍາກາດນະທຸກຄົນເລີຍເນາະ. ຖືວ່າສັດສາວາສິ່ງໜຶ່ງ ເຂົາເຈົ້າອົບພະຍົບຕັ້ງແຕ່ມື້ນ້ຳຖ້ວມທຳອິດ ວັນທີ 5 ວັນທີ 4 ທີ 5 ທຸກຄົນເລີຍເນາະ. ພໍ່ເຖົ້າ ອັນແຄນີ້ມັນບໍ່ໄດ້ເຂົ້າ ເຄີຍເຂົ້າບ້ານບໍ່ ນ້ຳຖ້ວມນີ້ນະ? ເຂົ້າຄືກັນ ເຂົ້າ ເຂົ້າຄືກັນ. ໂອ້ ບ້ານທ່າຄຳເລີມທຸກຄົນ ນ້ຳເປັນຕາຢ້ານຂະໜາດ ມີແຄເຂົ້າມາ ແຄເຂົ້າ. ເຮົາພາຍເຮືອໄປຜູ້ດຽວ ຖືວ່າບໍ່ຈະກ້າໄປນະເນາະ. ບໍ່ກ້າ. ເຄີຍເຫັນມັນຢູ່ບໍ່? ໂອ້ ເຄີຍເຫັນຢູ່. ເວົ້າມາແລ້ວກໍອາຍຸຂີ້ຂົນລຸກທຸກຄົນ ເພາະວ່ານ້ຳບໍ່ທັນບົກນີ້ຢ້ານ ຂາເມີຊິເຮັດແນວໃດເນາະບາດນີ້. ແທ້ໆ. ສາມມື້ ຂີ່ແຄມື້ ຂີ່ແຄມື້. ທາງໄທເອີ້ນຈໍລະເຂ້ເນາະ. ໂອ້ ມັນອັນຄືບໍ່ນີ້ນະ ຄືກຸດແຄບໍ່ ແມ່ນຫຍັງເຂົາເອີ້ນນະ? ແມ່ນ ກຸດແຄ. ມັນຢູ່ໃນເຊນີ້ບໍ່ ອັນແຄນະ? ກຸດແຄມບ້ານນີ້ເດີ ກຸດແຄມບ້ານນີ້ເລີຍ. ໂອ້ ຖືວ່າດຽວມາເບິ່ງຍາມລະດູແລ້ງນີ້ໄດ້ບໍ່ ເຫັນບໍ່? ໄດ້ ໄດ້. ເຮົາເຫັນເນາະ ແຄເນາະ. ເຫັນ. ໂອ້ ທຸກຄົນ ບ້ານທ່າຄຳເຫຼືອມ ເມືອງຊົນນະບູລີນີ້ມີແຄ ຖືວ່າຫຼາຍເນາະ ເຂົ້າຮອດບ້ານ. ໂອ້ ເປັນຕາຢ້ານອີ່ຫຼີບາດນີ້. ຈາກນ້ຳເລີ່ມລົດລົງແລ້ວກໍສັງເກດເບິ່ງເສັ້ນທາງນີ້ພີ່ນ້ອງເອີຍ. ໂອ້ ປາພຸ້ນນະ ຜູ້ ແຊວໆຢູ່ນະ ທາງໜ້າພຸ້ນນະ. ແມ່ນບໍ່? ອໍ ເທີນະ ໄຫຼຫຼຸດຢູ່ນະ. ອໍ ເທີ ຮອດນ້ຳທຸກຄົນ ພີ້ ໂທມັນໂຫເນາະ ພີ້ ແມ່ນບໍ່ນະ? ປໍ ເທີ ໄດ້ຢູ່ 2 ແມັດ 50 ທຸກຄົນ ຄວາມເລິກຂອງນ້ຳເຂດນີ້ເນາະ. ຖືວ່າເຮືອນນີ້ນອນຢູ່ຄືພຸ້ນແຫຼະເນາະ. ບໍ່ ຊຸເຈົ້ານອນຢູ່ຄືບໍ່? ນອນພື້ນ ບໍ່ທັນລິບພື້ນດອກ. ເອີ ເກືອບລິບ. ເອີ ມັນ 20 ເຊັນ. ເອີ ຄັນຫຼັງເຮືອນໂຕເລີຕ່ຳເນາະ ນອນຢູ່ຄືເນາະ. ຖ້ວມເລີຍ. ມັນກໍເຄີຍບໍ່ຖ້ວມຫຼາຍໆປານນີ້ແຕ່ລະປີກະ? 2019 ລິບຫຼັງເຮືອນ ຈົນລິບຮອດຫຼັງຄາພຸ້ນ. ລິບແລ້ວ ລິບຫຼັງຄາເຮືອນ. ລິບຫຼັງຄາເຮືອນທຸກຄົນ ແຮງໜັກປີນັ້ນເນາະ. ບໍ່ທັນຮອດພົ້ນ ບໍ່ທັນຂ້າມພົ້ນ. ຖືວ່າປີນີ້ບໍ່ໜັກຊ່ຳປີ 2019 ເນາະ. ແມ່ນ. ແມ່ນ. ໂອ້ ທຸກຄົນເອີຍເນາະ ຄືວ່າແຫຼະ ສະພາບບັນຍາກາດພາຍໃນບ້ານເຂົາເຈົ້າກະງຽບເຫງົາແລ້ວ ນ້ຳຖ້ວມແລ້ວ ເຂົ້າກະຕາຍໝົດແລ້ວ. ໂອ້ ເລົ້າເຂົ້ານີ້ບໍ່ນີ້ນະ? ເລິກອີ່ຫຼີ. ມັນເລິກບໍ່ນີ້? ແຖວນີ້ມັນເລິກບໍ່? ໂອ້ຍ ຊ່ຳຍ່າງມັນບໍ່ເປັນຫຍັງດອກ. ເລົ້າເຂົ້າເຂົາເຈົ້ານີ້ສູງຂະໜາດ ທຸກຄົນເອີຍ ມາບ້ານນີ້. ໂອ້ ເລິກທຸກຄົນ. ໃນໝູ່ບ້ານກໍເລິກບໍ່? ເລິກອີ່ຫຼີ ສູງອີ່ຫຼີທຸກຄົນ. ກົກມ່ວງໂພດ ກົກມ່ວງເລິກຢູ່ເດ້. ຢູ່ເຂດເຮືອນເຂົາພຸ້ນເນາະ. ນີ້ແຫຼະທຸກຄົນ ສະພາບນ້ຳຖ້ວມທີ່ບ້ານທ່າຄຳເຫຼືອມ ເມືອງຊົນນະບູລີ ຖືວ່າໜັກໜ່ວງ ໜັກໜ່ວງອີກໝູ່ບ້ານໜຶ່ງ ບ້ານນີ້ກະ ແຕ່ວ່າມື້ກ່ອນນັ້ນ ໄກ່ກາເຂົາເຈົ້າເອົາຂຶ້ນຢູ່ເທິງພຸ້ນທຸກຄົນນະ ພຸ້ນ. ໂອ້ ເທີ ລຳບາກຫຼາຍ ນ້ຳຫາກະເລີ່ມລົດລົງນະຕອນນີ້ນະ ເນາະ. 4-5 ມື້ແລ້ວມັນລົງນີ້ທຸກຄົນເດີ. ຕັ້ງແຕ່ວັນທີ 24 ເນາະ ມັນເລີ່ມຢູ່ໂຕ 25 26 ໂອ້ ກໍ 2 ວັນທຸກຄົນ ລົງໄວພໍສົມຄວນຢູ່ໄດ໋ເນາະ. ແຕ່ຊາວບ້ານເຂົາເຈົ້າກໍບໍ່ຍອມໜີໄປໃສ ເຂົາເຈົ້າກໍຢູ່ຕາມເຮືອນນີ້ແຫຼະທຸກຄົນ ແຕ່ງກັນຢູ່. ບາງຄົນກໍຂີ່ເຮືອຂຶ້ນໄປຊື້ສະບຽງອາຫານເນາະ. ຊື້ນ້ຳຊື້ໃນ ຫຼັກໆຄືນ້ຳກິນທຸກຄົນເດີເນາະ ນ້ຳກິນ ເພາະວ່າລຳບາກຂາດແຄນຫຼາຍແຕ່ລະເຮືອນນີ້ເນາະ. ກໍບໍ່ຮູ້ຈັກຫຼັງຄາເນາະ ເຮົາກໍມົວແຕ່ການ ບໍ່ໄດ້ຖາມເຂົາເຈົ້າຊ້ຳທຸກຄົນ. ບ້ານນີ້ເນາະ ບໍ່ຮູ້ຈັກຫຼັງຄາເຮືອນຊັ້ນນະເນາະ. ແຕ່ເຮົາຍ່າງມານີ້ກໍລະແວງທຸກຄົນເອີຍ ເພາະວ່າຊາວບ້ານເຂົາເຈົ້າວ່າມີແຄເນາະ ແຄມັນຂຶ້ນມາຈໍລະເຂ້ທຸກຄົນ. ກໍແບບຫວາດສຽວໄດ້ມາວານນີ້ເນາະ ສ່ຽງທຸກຄົນເອີຍ. ແຕ່ເຮົາກໍມາອັບເດດ ຄືວ່າແຫຼະ ຂໍຄວາມຊ່ວຍເຫຼືອດ່ວນເນາະ ຖ້າມີພີ່ນ້ອງມາຊ່ວຍເຫຼືອ ທາງທີມງານເຮົາກະຍິນດີທຸກຄົນເອີຍ. ຄືວ່າຫຼັກໆ ນ້ຳດື່ມນ້ຳກິນເນາະ ແນວຢູ່ແນວກິນເຂົາເຈົ້າກະຫຍຸ້ງຍາກ ເຮັດໃຫ້ສະພາບພື້ນທີ່ບໍ່ເອື້ອອຳນວຍເນາະ ຄືວ່າແຫຼະ ຖືວ່າໜັກໜ່ວງຫຼາຍເດ້ ໝູ່ບ້ານນີ້ທຸກຄົນເອີຍເນາະ.